ກະມາງານສົບມື້ນີ້ເນາະ ກະຖືວ່າມາຮອດມາເຖິງແລ້ວພີ່ນ້ອງ ມື້ນີ້ເດີ ລຸງສວຍບ້ານນາ ມາຮອດແລ້ວມື້ນີ້ ມາເປີດໂຕຢູ່ພີ້ແຫຼະ ທາງນາໂດນເຮົາ ມື້ນີ້ກະຖືວ່າ ເອົ້າ ສະບາຍດີເດີ ສູ່ຜູ້ສູ່ຄົນມື້ນີ້ເດີ ພີ່ນ້ອງເຮົາເດີ ມາພົບມາພໍ້ກັນອີກແລ້ວກັບລຸງສວຍມື້ນີ້ເນາະ ເດີນທາງມາງານສົບ ກະໄປເບິ່ງໄປຊົມນຳກັນພີ່ນ້ອງເຮົາ ມື້ນີ້ມີງານຄູບາອາຈານເນາະ ມື້ນີ້ມາຮອດແລ້ວ ມື້ນີ້ໄປເບິ່ງໄປຊົມນຳກັນພີ່ນ້ອງ ບ້ານນາໂດນ ເມືອງໄຊພູທອງເດີນີ້ເດີ ຖືວ່າລຸງສວຍກະໄດ້ມາມື້ຮ່ວມມື້ນີ້ເນາະ ເອົາ ຊັ້ນກະເພື່ອບໍ່ເປັນການເສຍເວລາ ກະເຊີນໄປເບິ່ງໄປຊົມນຳກັນພີ່ນ້ອງເຮົາ ນ້ອຍໃນບ້ານຢູ່ໃສນີ້? ບ້ານຫອມມາລາ ຫອມມາລາ ໂອ້ຍ ໂດຍໆ ອັນມາກັບໃຜລະນີ້? ມາກັບຍ່າ ອັນຍາຄູບໍ? ໂອ້ ຈັກປີແລ້ວບວດນີ້? ຫຶ? ຈັກ ບໍ່ຮູ້ປີ ບໍ່ຈັກຈັກປີ ຫຼຽວມາໃສ່ກ້ອງ ຈັກປີແລ້ວບວດ? ບໍ່ຈັກ ຫຼົງແຫຼະ ໂອ້ຍ ໂອ້ຍ ອັນລະເຮັດງານແລ້ວລະຊິເມືອບໍ່ນີ້? ບໍ່ໄດ້ເມືອຢູ່ ຊິຢູ່ພີ້ເລີຍ ໂອ້ ມາຢູ່ພີ້ເລີຍບາດ ມີໝູ່ຫຼາຍບໍ່ຢູ່ວັດນີ້? ຫຼາຍບໍ່? ສີ່ອົງນະ ສີ່ອົງ ໂດຍໆ ແມ່ກໍມີ ພໍ່ກໍມີບໍ່? ມີແຕ່ແມ່ ອັນພໍ່ນະບໍ່ມີເນາະ ໂອ້ຍ ບວດຈົນບໍ່ຮູ້ວ່າຊິບວດແຕ່ນ້ອຍພຸ້ນແຫຼະນີ້ເນາະ ແມ່ນບໍ່? ໂອ້ ບວດເຫິງແລ້ວຄັນເວົ້າ ໂອ້ ຊິຢູ່ຈັກປີກະວ່າ? ຢູ່ຈົນຮຽນໜັງສືໄດ້ ຮຽນໜັງສືໄດ້ ເຈົ້າຄົນກັບບ້ານນັ້ນຫອມມາລາເອງແມ່ນບໍ່? ຫຶ? ມາແຕ່ບ້ານໜອງນ້ຳງາມ ແຕ່ມາຢູ່ວັດຫອມມາລາ ໂອ້ ຢູ່ໃສເກາະ? ມາແຕ່ບ້ານໜອງນ້ຳງາມ ແຕ່ມາຢູ່ວັດຫອມມາລາ ໂອ້ ດົງນາງງາມ ມີແຕ່ແມ່ ພໍ່ບໍ່ມີ ໂດຍ ໂອ້ຍ ແລ້ວພາກັນມາຢູ່ພີ້ເນາະ ບາດມາຢູ່ຫອມມາລາ ໂອ້ ຄັນເວົ້າແນວນັ້ນກະຖືວ່າກຳພ້າພໍ່ ແມ່ບໍ່ມີ ດີແລ້ວເຈົ້າບວດເດີ ບວດເກັ່ງໆເດີລູກເດີ ບວດມັນເກັ່ງເດີ ໂອ້ ເອົາມັນເກັ່ງໆ ເອົາມັນເກັ່ງໆ ຮຽນເດີ ຮຽນໃຫ້ຈົບ ໃຫຍ່ຈັ່ງສິກເດີ ໃຫຍ່ຈັ່ງສິກ ຫາເງິນໄດ້ຈັ່ງສິກເດີ ໂອ້ ອັນນີ້ພີ່ນ້ອງເອີຍ ນີ້ກຳພ້າພໍ່ ເພິ່ນກໍເລີຍບວດ ເພິ່ນຢູ່ຫອມມາລານີ້ ເພິ່ນຍ້າຍມາຈາກພຸ້ນແຫຼະ ອັນຕັ້ງແຕ່ໄກນີ້ ຈາກຢູ່ໃສກໍຍ້າຍມາແຕ່ໃສ ເວົ້າດັງໆລູກ ຫຶ? ເຫຼົ່າງາມ ໂອ້ຍ ເຫຼົ່າງາມພຸ້ນ ສາລະວັນເນາະ ແຂວງສາລະວັນພຸ້ນເນາະ ຈັກປີແລ້ວມາຢູ່ນີ້? ຈັກປີແລ້ວລູກ? 3 ປີແລ້ວຍ້າຍມາ 9 ປີ ໂອ້ຍ ຮຽນມັນເກັ່ງເດີລູກຫຼານເດີ ຮຽນເກັ່ງໆ ນີ້ ຊິເອົາເງິນໃຫ້ນີ້ ລຸງສວຍຊິເອົາເງິນໃຫ້ ເງິນ FC ເງິນ FC ຂະເຈົ້າ ຂະເຈົ້າມາໃຫ້ເດີ ຂະເຈົ້າເງິນ FC ຂະເຈົ້າມາໃຫ້ ໃຫ້ເຈົ້າຕັ້ງໃຈຮຽນເດີລູກເດີ ເຈົ້າຮຽນເກັ່ງໆ ໃຫຍ່ເປັນບ່າວຈັ່ງສິກເດີ ກະຊິສ້າງຄອບຄົວແລ້ວ ເຈົ້າກະສິກອອກມາເດີລູກ ສິກອອກມາແລ້ວກະສ້າງຄອບສ້າງຄົວເດີ ຕັ້ງໃຈເປັນຄົນດີເດີຫຼ້າເດີ ເປັນຄົນດີເດີ. ຕ້ອງອັນລະ ມັນລະອຽດເດີ ໂຕນີ້ເດີ ເຈົ້າເອົາຄັກໆ ຈັ່ງໃຫຍ່ແລ້ວຈັ່ງສິກ ຄັນສິກໄປດຽວນີ້ເປັນຄົນເລ່ລ່ອນ ບໍ່ດີເດີລູກເດີ. ເອົາ ເຂົ້າໃຈ ຕ້ອງເປັນຄົນດີໃນສັງຄົມເດີ ເດີລູກເດີ ຄົນດີເດີ. ດຽວມາຫາກ້ອງພີ້ນີ້ເດີ. ເງິນ FC ເຂົາເຈົ້າເອົາມາໃຫ້ນີ້ເດີ ສົງສານແຫຼະເຈົ້າ ຖືກພວກ FC ພີ່ນ້ອງເດີ ຕັ້ງໃຈຮຽນ ເງິນນີ້ເອົາໄປໃຊ້ມັນເປັນປະໂຫຍດເດີລູກເດີ. ບໍ່ໄດ້ສູບຢາບໍ່? ບໍ່ໄດ້ສູບຢາ. ໂດຍ ບໍ່ໄດ້ສູບຫືດສູບຢາ ຕັ້ງໃຈເດີ. ຄັນມານີ້ລາງເທື່ອຊຸມລຸງຊິມາຈອບເລື້ອຍເດ້ ຄັນເຫັນເດີ. ເຂົ້າໂຮງຮຽນຢູ່ບໍ່ນີ້? ບໍ່ໄດ້ເຂົ້າ ມີແຕ່ຮຽນນຳຍ່າ ຮຽນແຕ່ນຳຍ່າເພິ່ນ. ໂດຍ ຮຽນໜັງສືສູດນີ້ຈົບແລ້ວບໍ່? ຫຶ? ເທດໄດ້ແລ້ວ? ຮະ? ຫຼືເທດຍັງບໍ່ໄດ້ປານໃດ? ຍັງບໍ່ໄດ້ປານໃດ ຍັງບໍ່ໄດ້ປານໃດ. ເອີ ກໍບອກຕາມນັ້ນແຫຼະລະເດີ. ຮຽນເມດຕັນຈາ. ຫຶ? ຮຽນເມດຕັນຈາ. ໂອ້ ຮັກກະຮອດເມດຕັນຈາ. ໂດຍ ເມດຕັນຈາ. ອັນຊື່ແນວໃດເຈົ້າ ສາມະເນນຫຍັງ? ເປັກ. ໂອ້ ຊື່ກໍງາມເດີ ນີ້ເປັກ ມາຈາກເຫຼົ່າງາມເດີພີ່ນ້ອງເດີ. ຍ້າຍມາຕັ້ງແຕ່ພຸ້ນ ສາລະວັນເຫຼົ່າງາມເຮົາ ມາຕັ້ງຖິ່ນຖານຢູ່ຫອມມາລາ. ມື້ນີ້ລຸງສວຍກໍຂະມັງ ແລ້ວກໍເຫັນ ເອົາຄານີ້ໂລດເດີພີ່ນ້ອງເດີ. ເອົາແບບສະບາຍໆເດີ ເພາະວ່າມາເຫັນແລ້ວກໍ ເອົາ ກໍໄດ້ອັດຄລິບຝາກພີ່ຝາກນ້ອງ ໃຫ້ພີ່ໃຫ້ນ້ອງຕິດຕາມເບິ່ງຕາມຊົມ. ສາມະເນນນີ້ ຍ້າຍມາຈາກເຫຼົ່າງາມນີ້ກໍ 9 ປີແລ້ວ ທີ່ມາຢູ່ຫອມມາລາ ແລະຊິຍ້າຍມາຢູ່ນຳຍ່າ ຍ່າຄູຫຍັງນີ້ຢູ່ນີ້? ຫຶ? ຄູສຸກ ແມ່ນບໍ່? ໂອ້ ຢູ່ບ້ານນາໂດນ ບາດນີ້ເພິ່ນຊິມາຮ່ຳມາຮຽນຢູ່ນີ້ເນາະ. ນີ້ເງິນ FC ພີ່ນ້ອງມາໃຫ້ຫຼາຍປານໃດນີ້? 40 30 40 ນີ້ເອົາມອບໃຫ້ເຈົ້າ ມອບໃຫ້ ຮັບເອົາ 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 ເອົາສອງມື ສອງມື ສອງມື ນົບເອົາ ນົບເອົາ. ເອົາ ຝາກຜູ້ຫຼັກຜູ້ໃຫຍ່ພີ່ນ້ອງເບິ່ງ ຕິດຕາມເບິ່ງຕາມຊົມນຳກັນເດີ. ຄລິບນີ້ກໍຖືວ່າ ໂອ້ຍ ໜ້າສົງສານເນາະ. ກໍຖືວ່າຫາກຜູ້ໃດມີໃຈບຸນເນາະ ກໍຂໍໃຫ້ພີ່ນ້ອງຕິດຕາມເບິ່ງຕາມຊົມນຳກັນເດີພີ່ນ້ອງເດີ. ຄືວ່າລຸງສວຍມາຂະມັງແລ້ວກໍເລີຍອັດໃຫ້ພີ່ໃຫ້ນ້ອງເບິ່ງ ເປັນຕາຮັກເດ້ ເນນນ້ອຍເຮົາ ເປັນຕາຮັກຕາແພງ. ເອົາ ກໍຖືວ່າຂອບບຸນຂອບຄຸນເດີ ທັງຜູ້ຫຼັກຜູ້ໃຫຍ່. ເອົາຂະມັງ ເອົາແບບຈໍ້ໆເດີພີ່ນ້ອງເດີ ບໍ່ໄດ້ຕັດບໍ່ໄດ້ຕໍ່ ເອົາແບບສະບາຍໆ. ຍົກມືຂຶ້ນ ຍົກມືຂຶ້ນ ເບິດສອງ ເບິດສອງລູກ ເບິດສອງ. ເອີ ນົບ ນົບ ນົບເປັນບໍ່? ເອີ ພາບມາທາງໂຮງທານເຮົາ ມື້ນີ້ມາພົບມາພໍ້ກັນອີກເດີພີ່ນ້ອງ. ໂຮງທານໃສນີ້? ໜ່ວຍງານຫອມມາລາ ຕະຫຼາດດົງ. ໂດຍ ໂດຍ ໂອ້ຍ ມາຮອດເນາະ. ສະບາຍດີ ສະບາຍດີ. ປາດໂທ້ ມາເດີພີ່ນ້ອງເດີ ມາກິນເຂົ້າຈີ່ນຳກັນເດີ. ມື້ນີ້ມາຫຼາຍທີມງານເພິ່ນ ພີ່ນ້ອງເຮົາ ມາແຕ່ຫອມມາລາເດີ. ໂຮງທານເຮົານີ້ເຕັມອາຍຸອາຍະຢູ່ນີ້. ສະບາຍດີເດີເບິດສຸຄົນເດີ. ເຂົ້າຈີ່ເດີມື້ນີ້ ງານຫອມມາລາຕະຫຼາດດົງ ກິນ ກິນ ຂາຍເຂົ້າຈີ່ນີ້ມັນຊິງາມ ກິນຟຣີບໍ່ແມ່ປ້າ? ຟຣີເລີຍ ຟຣີເລີຍ. ມີແຕ່ຄົນຮູບຫຼໍ່. ເອົາ ເອົາ ພີ່ນ້ອງເຮົາ ເຂົ້າມາກິນເດີພີ່ນ້ອງເດີ ເຂົ້າຈີ່ເຮົານີ້ ຢູ່ໃສນີ້ ບ້ານ ໂອ້ ພີ່ນ້ອງໂນນຕູມເຮົານີ້ ໂດຍ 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 ພີ່ນ້ອງໂນນຕູມກໍມາແລ້ວມື້ນີ້ ເພິ່ນເປີດໂຮງທານແລ້ວເດີ ເປັນທາງການພີ່ນ້ອງເຮົາເດີ. ມື້ນີ້ພີ່ນ້ອງເຮົາ ເຂົ້າຈີ່ບໍ່ໄດ້ຊື້ມື້ນີ້ ຖືວ່າ ໂອ້ຍ ງານສົບ ງານສົບເດີ ຢູ່ນາໂດນມື້ນີ້ພີ່ນ້ອງເຮົາ. ຢູ່ນາໂດນເດີມື້ນີ້ ໂອ້ຍ FC ເຮົາມີແຕ່ຜູ້ຈົບໆງາມໆມື້ນີ້ ຢູ່ນາໂດນ ຢູ່ນາໂດນເຮົາ. ແຕ່ວ່າຍັງຫົວຍອງ. ມາເດີ ມາເດີ ມາກິນເຂົ້າຈີ່ເດີມື້ນີ້. ສະບາຍດີ ສະບາຍດີ ສະບາຍດີພີ່ນ້ອງ. ໂດຍ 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 ຢູ່ບ້ານໃດນີ້ນະ? ຂ້າພະເຈົ້າຢູ່ນາແກ. ໂດຍ ມາໄກປານນັ້ນບໍ່? ມາງານສົບເດີ. ມາງານສົບນີ້ ທຳບຸນຢູ່ໃສໄກກໍໄປກັນເນາະ. ໂດຍ ໂດຍ ໂດຍ. ໂອ້ ເອີ້ນດີເດີ ເອີ້ນພີ່ນ້ອງທັງຊາວລາວ ທັງຕ່າງປະເທດ ຮ້ອງເພິ່ນແດ່ ມາທຳບຸນນຳກັນເດີ ວ່າ ເດີ ພີ່ນ້ອງຊາວລາວ ເອີຍ. ໂດຍ ໂດຍ ໂດຍ. ປະເທດໄທ ປະເທດລາວ ປະເທດໃດໆກໍໄດ້. ໂດຍ ໂດຍ ໂດຍ. ໂອ້ຍ ມື້ນີ້ເນາະ. ເນາະ ຖືວ່າເພິ່ນຄູບາອາຈານກຳລັງສັນເພນພີ່ນ້ອງ ງານສົບສາມະເນນຄຳໄພ. ຮັລໂຫຼ ຮັລໂຫຼ. ຄູບາອາຈານເຮົາ ເຊີນຊວນເດີ ຍາດຕິທຳທັງຫຼາຍ ນ້ອງສາລະພັນຖວາຍພາເຂົ້າ ແລ້ວກະນ້ອງສາລະພັນຖວາຍໜາກໂລງສົບເດີ. ຢູ່ບ້ານໃດນ້ອຍ? ຢູ່ໃສ? ໂດຍ ມາຈາກນາ. ຮະ? ໂອ້ ໄກເດ້ນີ້ເນາະ ລັງສັນເຂົ້າເດີພີ່ນ້ອງ FC ສູ່ຜູ້ສູ່ຄົນ ຕິດຕາມເບິ່ງຕາມຊົມນຳກັນ. ນະມັດສະການ ຄຸນເຖລະ ພະເຖລາ. ມື້ນີ້ແມ່ນຢູ່ນາໂດນ ນາໂດນເດີ. ງານສົບສາມະເນນຄຳໄພ ກາບທີໜຶ່ງລະແມ່ນອັນຖວາຍສັງຄະທານພາເຂົ້າເນາະ. ເພິ່ນກຳລັງສັນເຂົ້າ. ບົດທີສອງ ປົງສັງຂານ. ບົດທີສາມລະແມ່ນກາບລາ. ຖ້າວ່າຜິດພາດປະການໃດຂໍອະໄພເດີ. ຂໍອະໂຫສິນຳພະອາຈານທັງຫຼາຍ. ສາລະພັນພີ່ນ້ອງ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາ ສຳພຸດທັດສະ. ມີສາລະພັນມາຈາກບ້ານຕ່າງໆ. ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສາທຸ. ພີ່ນ້ອງບ້ານນາໂດນ. ພວກຂ້ານ້ອຍແສນພູມໃຈ ພວກຂ້ານ້ອຍແສນພູມໃຈ ທີ່ໄດ້ມາຖວາຍອາຫານ ທີ່ໄດ້ມາຖວາຍອາຫານ ມາຖວາຍເປັນສັງຄະທານ. ພີ່ນ້ອງຊາວລາວຕ່າງປະເທດ ເປັນສັງຄະທານ ຖວາຍອາຫານແກ່ພະສົງ ຖວາຍອາຫານແກ່ພະສົງ. ພວກຂ້ານ້ອຍຂໍນ້ອມ ມາຈາກບ້ານ ຈາກເມືອງຕ່າງໆ. ພວກຂ້ານ້ອຍຂໍນ້ອມຫົວລົ ຳລັງເຄື່ອນສົບອອກເດີ ຕອນນີ້ ງານສົບສາມະເນນ ບ້ານນາໂດນ ໄດ້ເວລາແລ້ວ ເພິ່ນກໍເຄື່ອນສົບອອກ ຢູ່ທີ່ບ້ານນາໂດນ ເມືອງໄຊພູທອງເດີ ພີ່ນ້ອງເດີ ກຳລັງເຄື່ອນສົບອອກພໍດີ. ເຊີນເບິ່ງເຊີນຕິດຕາມແດ່ເດີ ພີ່ນ້ອງເດີ ພີ່ນ້ອງເຮົາທົ່ວປະເທດ ທັງຕ່າງປະເທດ ພີ່ນ້ອງຕິດຕາມເບິ່ງຕາມຊົມນຳກັນ. ງານສົບ ງານສົບ ນີ້ງານສົບ ງານສົບບໍ່ພໍ່ໃຫຍ່? ໂດຍ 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 ງານສົບເດີນີ້ເດີ. ສະບາຍດີເດີ ສະບາຍດີເດີ ທຸກຄົນທຸກຄົນ ມື້ນີ້ມາພົບມາພໍ້ກັນອີກມື້ນີ້. FC ເຮົາຫຼາຍມື້ນີ້ ພີ່ນ້ອງເຮົາ ຖືວ່າບໍ່ໄດ້ໜ້ອຍແຫຼະ ຫຼາຍເມືອງມາເຈີມາພົບມາພໍ້ກັນເດີ ພີ່ນ້ອງເດີ ພົບຫຼາຍ ທັງພີ່ທັງນ້ອງ FC ສູ່ຜູ້ສູ່ຄົນ. ຫຼາຍພີ່ນ້ອງເຮົາມາກໜ້າຫຼາຍຕາ ມາງານບຸນປົງສົບສາມະເນນໄພ ເນາະ ອັນນີ້ຍາດໂຍມເຮົາເຂົ້າໃຈຄວາມໝາຍໂຕນີ້ເດີ ສ່ວນຫຼາຍຖ້າເຮົາມີແຕ່ຖຽງກັນ ອັນຄະລຳ ຄະລຳຫັ້ນນະ ກໍເລີຍຖາມວ່າຄະລຳແປວ່າຫຍັງ ນີ້ຊິໄດ້ຖ່າຍ ເນາະ ອັນນີ້ຮູ້ຈັກຄວາມໝາຍນຳກັນເດີ ຍາດໂຍມເຮົາ ຊາວພຸດທະບໍລິສັດທັງຫຼາຍເນາະ. ເອົາຄ່ອຍໆ ຕາມຄວາມພ້ອມເດີ ຖືວ່າມາພົບມາພໍ້ກັນຢູ່ ເວລາເຮົາກໍພໍຢູ່ເນາະ ທັງສະໜາມມື້ນີ້ ພາຍຫຼັງທີ່ແລ້ວແລ້ວເນາະ ແລ້ວກໍຫໍ່ສູດສັກເດີ ວາງໄວ້ເປັນລະບຽບ ຈະໄດ້ເຂົ້າສູ່ພິທີໃນວາລະຕໍ່ໆໄປ ຮອດເວລົມເວລາ ເພິ່ນໃຫ້ບຸນແລ້ວ ຫຼັງຈາກນັ້ນແລ້ວເຮົາຈະວາງຂັນໝາກແບງສີ່ດ້ານເນາະ ກາງເວັນເດີຍ່າເດີ ກະຕົວເນນເຮົາເນາະ ກະເປັນຈັ່ງໃດທີ່ນັ່ງເຮົາ ໃຫ້ພີ່ໃຫ້ນ້ອງເບິ່ງ ເພາະສາດກະສາດນຳນີ້ເດີ ກະຖືວ່າ ເນາະ ເອົາມາອັນນັ້ນ ສວຍມາງານສົບມື້ນີ້ ກະຖືວ່າ ກະແນວໃດກະຂໍອະໂຫສິກຳໄວ້ກ່ອນເນາະ ທາງສາສະໜາພິທີແຕ່ເຮົາ ໃຫ້ພີ່ໃຫ້ນ້ອງເບິ່ງ ຄວາມພ້ອມມັນກໍພ້ອມຢູ່ເນາະ ແຕ່ບໍ່ຮ້ອຍປານໃດ ຢູ່ນາໂດນ ເມືອງໄຊພູທອງ ສະຖານະການ ອັນໜຶ່ງກໍອີງໃສ່ລະດູຝົນເນາະ ຖ້າເຮົາຊິອັນນັ້ນຫຼາຍກໍຢ້ານບໍ່ທັນ ເພາະວ່າຕາມຂ່າວພະຍາກອນອາກາດກໍຊິເປັນຝົນແດ່ຢູ່ໃດ ວັນທີ 29 ເພິ່ນວ່າພາຍຸເຂົ້າມື້ນີ້ ເພິ່ນຂ່າວໃດ ບໍ່ແມ່ນອາດຕະມາຂ່າວເພິ່ນ ແມ່ນໃຜເປັນເພິ່ນ ຈັກໂທລະສັບ. ເອົາ ຕອນນີ້ກະກຽມຄວາມພ້ອມເນາະ ງານສົບ ເປັນອະດີດແລ້ວນະ ຈາກວັນນັ້ນຮອດວັນນີ້ ຖືວ່າເປັນອະດີດ. ອັນນີ້ກໍສົນໃຈຢູ່ ທັງທ່ານພູສະຫວັນເພິ່ນເວົ້າໄປຕອນນັ້ນ ໄດ້ຍິນທັງສິລະວັດ ຫຼືບໍ່ອອກທັງເມືອງໄທເວົ້າວ່າ ອັນເກີດກັບຕາຍສ່ຳກັນນະ. ເອົາ ມື້ນີ້ເນາະ ລຸງສວຍກໍເອົາແບບສະບາຍສະບາຍພີ່ນ້ອງ ເອົາແບບສະບາຍເນາະ. ມື້ນີ້ລຸງສວຍກັບບ້ານກັບເຮືອນແລ້ວເດີພີ່ນ້ອງເດີ. ມື້ນີ້ກໍຖືວ່າຂໍຂອບຄຸນຂອບຄຸນເນາະ ທາງບ້ານນາໂດນ FC ທາງນາໂດນ ກໍມີການຕ້ອນຮັບມື້ນີ້ ກໍຂໍຂອບອົກຂອບໃຈເດີພີ່ນ້ອງເດີ ທັງ FC ສູ່ຜູ້ສູ່ຄົນເນາະ. ມື້ນີ້ຖືວ່າລຸງສວຍກໍຊິໄດ້ກັບເມືອແລ້ວ ຄ່ຳແລ້ວພີ່ນ້ອງ. ຖືວ່າຂອບຄຸນຂອບຄຸນເດີພີ່ນ້ອງ. ນີ້ຮອດສະແຍກແລ້ວ ລ້ຽວຊ້າຍ.